ຄົນລາວທັງປະເທດຕຽມເຮໄດ້ເລີຍ ເພາະພູ ສີວິໄລ ໄດ້ອອກມາປະກາດເຄື່ອນໄຫວ ພ້ອມແລ້ວທີ່ຈະຮັບຄິວງານນ້ອງທິດາລາວ ພ້ອມກັບສິນລະປິນທັງສອງຄົນ ຢູ່ທີ່ຝັ່ງປະເທດລາວໄດ້ແລ້ວ. ທັກທາຍສະບາຍດີ FC ແຟນຄລັບ ມາພົບກັນເດິກໆດື່ນໆ ເອົາສັກເກືອບທ່ຽງຄືນເລີຍ ກໍບໍ່ແມ່ນເກືອບທ່ຽງຄືນທ່ານຜູ້ຊົມ ຕອນນີ້ 21 ໂມງກັບ 9 ໂມງ 10 ໂມງຍັງເນາະ ຍັງມາພົບມາພໍ້ກັບເຈບ່າວລາວ ຍັງບໍ່ທັນໄດ້ຫຼັບ ຍັງບໍ່ທັນໄດ້ນອນຢູ່ເນາະ. ມີເລື່ອງລາວຂໍ້ມູນຂ່າວສານເມື່ອຫວ່າງປະມານ 5 ຊົ່ວໂມງທີ່ຜ່ານມານີ້ ກ່ຽວຂ້ອງກັບພໍ່ພູ ສີວິໄລ ກ່ຽວຂ້ອງກັບນ້ອງທິດາລາວກັບປາດຖະໜາເນາະ ທັງສອງຄົນນີ້ລະ ເພາະວ່າຊ່ວງນີ້ນ້ອງທິດາລາວກັບປາດຖະໜາກະບໍ່ສາມາດຮັບການຮັບງານຢ່າງເປັນທາງການຢູ່ທາງປະເທດໄທໄດ້ ອາດຈະເປັນງານຊ່ວຍ ອາດຈະເປັນງານໄປຝຶກຝົນຫຼໍ່ຫຼອມ ຂຶ້ນຊ່ວຍເວທີນັ້ນ ຂຶ້ນຊ່ວຍເວທີນີ້ ຈະເອີ້ນວ່າໄດ້ຮັບງານ ມີຄ່າຈົງຄ່າຈ້າງເຕັມປາກເຕັມຄຳ ມັນຍັງເປັນໄປບໍ່ໄດ້ ເພາະມັນຕິດຂອດທີ່ວ່າເອກະສົງເອກະສານທັງສອງຄົນນີ້ຍັງບໍ່ທັນສຳເລັດເສັດສິ້ນເທື່ອເນາະ ກໍເລີຍວ່າພາກັນບິນຜາດໂຜນຢູ່ທາງປະເທດໄທ ຍັງບໍ່ທັນໄດ້ເຕັມທີ່ ກໍເລີຍປ່ຽນນະໂຍບາຍ ປ່ຽນນະໂຍບາຍ ເອົາມາເດີນຢູ່ທາງຝັ່ງລາວໜ້າຈະດີກວ່າໃນຊ່ວງນີ້ ຊ່ວງທີ່ຊະລໍ ຊ່ວງທີ່ຊະລໍເອກະສົງເອກະສານຕາມກົດໝາຍໃຫ້ມັນສຳເລັດເສັດສິ້ນ. ຖ້າບໍ່ເຮັດແນວນີ້ ນ້ອງຢູ່ປະເທດໄທຕໍ່ໄປ ການງານກໍອາດຈະບໍ່ມີ ແລ້ວຈະເຮັດໃຫ້ກະແສຂອງນ້ອງທິດາລາວກັບປາດຖະໜາກະແສດຣອບລົງທັນທີ. ສະໝອງທີ່ເປັນເລີດຂອງພໍ່ພູ ສີວິໄລ ຄິດໄດ້ທັນທີທັນໃດ ປະກາດອອກມາເມື່ອ 5 ຊົ່ວໂມງນີ້ ວ່າແບບນີ້ທ່ານຜູ້ຊົມ ຟັງໃຫ້ດີ ພີ່ນ້ອງຊາວລາວມີເຮແນ່ນອນ. ນີ້ນະ ສປປ ລາວ ຕິດຕໍ່ຄິວງານສະແດງທຸກແຂວງ ວ່າຊັ້ນເດ. ປາດຖະໜາ ທິດາລາວ ສີວິໄລ ປາດຖະໜາ ສີວິໄລ ສິນລະປິນລູກຫຼານບ້ານເຮົາ ຕິດຕໍ່ໄດ້ທາງລາຍ ວ່າຊັ້ນ ID ນອນນາ ອັນນີ້ວ່າຈັ່ງໃດ ນອນນາຄາໂອ ຫຼືວ່າຄາເຟ ນອນນາ ແລ້ວກະ CEO ເນາະ ຂອບຄຸນຄັບ. ໂພສສັ້ນໆ ແຕ່ວ່າມັນມີຄວາມໝາຍເດ້ທ່ານຜູ້ຊົມ ມັນມີຄວາມໝາຍ. ທີ່ຜ່ານມານີ້ຢູ່ທາງຝັ່ງລາວຈະຮັບງານໄດ້ ຢາກໄດ້ນ້ອງທິດາລາວ ກໍຈະເປັນແຕ່ເຂດແຂວງສະຫວັນນະເຂດ ມັນຢູ່ໃກ້ບ້ານນ້ອງທິດາລາວເທົ່ານັ້ນ ຈະໄດ້ຂ້າມໄປຂ້າມມາ. ແຕ່ປັດຈຸບັນນີ້ພໍ່ພູ ສີວິໄລວ່າ ພ້ອມຮັບງານຄອນເສີດທົ່ວທຸກຈັງຫວັດ ທົ່ວທຸກແຂວງໃນລາວ. ລາວມີ 17 ແຂວງກັບໜຶ່ງນະຄອນຫຼວງ ລວມໆແລ້ວ 18 ແຂວງ. ຕັ້ງແຕ່ເໜືອສຸດກໍຄືຜົ້ງສາລີ ຍອດອູ ທະລຸຂຶ້ນສູ່ສິບສອງປັນນາ ໄຫຼລຽບລົງມາຕາມນ້ຳອູ ທະລຸໃສ່ນ້ຳຂອງທີ່ຫຼວງພະບາງ ຊັດລຽບລົງມາທີ່ໄຊຍະບູລີ ໄຫຼເລື້ອຍລົງມາສູ່ນະຄອນຫຼວງວຽງຈັນເນາະ ຊັດເຂົ້າມາສູ່ປາກຊັນ ທະລຸເຂົ້າໄປສູ່ຄຳມ່ວນ ທ່າແຂກ ແລ້ວກໍໄປເຈີດແອດແລດກັນຢູ່ທີ່ສະຫວັນນະເຂດ ແລ້ວກໍພັດຜ່ານລົງໄປທີ່ສາລະວັນ ຊັດເຂົ້າໄປຫາໃຕ້ສຸດຄືຈຳປາສັກ ກ້ຽວໂງ່ລຽບແມ່ນ້ຳເຊກອງ ຊາຍແດນລາວກັບກຳປູເຈຍຂຶ້ນເມືອ ກໍຄືອັດຕະປື. ຊັດຂຶ້ນໄປອີກໜ້ອຍໜຶ່ງກະເປັນເຊກອງກ່ອນເນາະ ເຊກອງ ອັດຕະປື ເປັນຊາຍແດນຫວຽດນາມ. ທ່ານຜູ້ຊົມ FC ແຟນຄລັບ ຄື 18 ແຂວງ ສາມາດຮັບການຮັບງານໄດ້ແລ້ວ ບໍ່ວ່າຢາກໄດ້ນ້ອງທິດາລາວ ບໍ່ວ່າຢາກໄດ້ປາດຖະໜາໄປນຳກັນ ຄືພໍ່ພູ ສີວິໄລ ພ້ອມເດີນທາງໄປທົວຄອນເສີດຢູ່ປະເທດລາວໄດ້ທຸກແຂວງ. ເພາະສະນັ້ນ ພີ່ນ້ອງຢູ່ທາງຟາກຝັ່ງຈຳປາສັກ, ສະຫວັນນະເຂດ, ນະຄອນຫຼວງວຽງຈັນ, ຫຼວງພະບາງ ເມືອງໃຫຍ່ໆ ມີການມີງານ ມີຄອນເສີດນັ້ນ ມີຄອນເສີດນີ້ ເປີດຕະຫຼາດນັ້ນ ເປີດຕະຫຼາດນີ້ ມີງານຕະຫຼາດນົງຕະຫຼາດນັດ ເປັນຕົ້ນແມ່ນຢູ່ເຂດແຂວງສະຫວັນນະເຂດ, ວຽງຈັນ, ຈຳປາສັກ ແລະກະຫຼວງພະບາງ ສາມເມືອງໃຫຍ່ໆນີ້ ຈ້າງໄດ້ເລີຍ ສະໜັບສະໜູນຄົນລາວເຮົານຳກັນເນາະ ແລະຂ້ອຍກໍເຊື່ອວ່ານະ ຢູ່ປະເທດລາວຂອງພວກເຮົາມີ FC ທິດາລາວບໍ່ແມ່ນນ້ອຍໆ. ມີບາງຄົນຄອມເມັນມາຫາເຈບ່າວລາວບອກວ່າ ຂ້ອຍຢູ່ໄຊຍະເດີ ປ້າ ໄຊຍະບູລີຊື່ກັນກັບຈັງຫວັດນ່ານ ຈັງຫວັດເລີຍ. ບໍ່ຄິດບໍ່ຝັນກໍຈະເປັນ FC ທິດາລາວເຂົ້າມາຕິດຕາມຢູ່ຊ່ອງເຈເບົາລາວອີກຕື່ມ. ເບິ່ງແໝ ໂອ້ໂຫຍ ທ່ານຜູ້ຊົມ FC ແຟນຄລັບ ຫຼາຍເດ້ FC ຂອງທິດາລາວ. ແລ້ວຊ້ຳບໍ່ໜຳມື້ນີ້ເນາະ ທີ່ເຮົາເຮັດຄລິບເຮັດຂ່າວວ່າມີຊາຍປິດສະໜາມາຊອກຫາເຈເບົາລາວວ່າຊັ້ນເດ ກໍເປັນ FC ແຟນຄລັບຂອງນ້ອງທິດາລາວເຊັ່ນກັນ. ເບິ່ງແໝ ຢາກມາພົບມາພໍ້ເຈເບົາລາວ. ໂອ້ໂຫຍ ເປັນເລື່ອງລາວທີ່ດີ ໂອກາດດີໆມາແລ້ວ. ທີ່ຜ່ານມານີ້ພໍ່ພູສີວິໄລຍັງຄາການຄາງານ ແຕ່ຕອນນີ້ບໍ່ຄາອີ່ຫຍັງແລ້ວ. ເພາະຫຍັງວ່າຕິ? ໜັງກະຖ່າຍທຳກັນສຳເລັດເສັດສິ້ນລຽບຮ້ອຍແລ້ວ ລໍຖ້າແຕ່ຂັ້ນຕອນການຕັດຕໍ່. ເພງເນາະ ເກືອບເປັນ 10 ເພງນະ ປັດຈຸບັນນີ້ກຳລັງລົງລາຍລະອຽດເຄື່ອງດົນຕີໃສ່ ຄືບັນທຶກສຽງລຽບຮ້ອຍແລ້ວ ຂອງນ້ອງທິດາລາວ. ເພງຂອງແມ່ຮັນນີ້ກໍຈະມີຫົກເພງ ແລ້ວກໍເພງຖວາຍສຽງໃຫ້ກັບວັດລະຄັງຍີ່ປຸ່ນ ກໍເປັນເພງທີເຈັດແມ່ນບໍ່ລະ? ແລ້ວເພງໜຶ່ງລ່າສຸດກໍປ່ອຍອອກມາແລ້ວແມ່ນບໍ່ເນາະ? ຕົວວັດລະຄັງຍີ່ປຸ່ນບໍ່? ບໍ່ແມ່ນ ບໍ່ແມ່ນ ໝົດໂຈກລົດຟ້າ ວັດລະຄັງຍີ່ປຸ່ນ. ຍັງມີອີກເພງໜຶ່ງ ເພງຖວາຍສຽງໃຫ້ແກ່ວັດອີ່ຫຍັງຈຳບໍ່ໄດ້. ໂຖ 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 ໃນເມື່ອມັນເຄຍສຳເລັດເສັດສິ້ນແລ້ວ ກໍສາມາດໄປທົວຄອນເສີດຢູ່ຕ່າງປະເທດໄດ້ເລີຍ ຄືປະເທດລາວນີ້ແຫຼະ ຂ້າມມາໄດ້. ແລ້ວເພງກໍຄ່ອຍປ່ອຍລົງເປັນຈັງຫວະຈັງຫວະໄປ ຮັບງານກໍຮັບງານໄປ. ພໍມັນຈະມີລາຍໄດ້ເຂົ້າມາຈຸນເຈືອຄອບຄົວຂອງນ້ອງ ແລະ ໂຕນ້ອງເອງ ແລ້ວກໍໂຕພໍ່ພູສີວິໄລເອງ. ເພາະສະນັ້ນແລ້ວ ສະໜັບສະໜູນໄປເຖາະທຸກຄົນເອີຍເນາະ. ໂດຍສະເພາະຄືອ້າຍນ້ອງວຽງຈັນເຮົາ ກໍເຊື່ອວ່າ FC ຂອງທິດາລາວກໍບໍ່ແມ່ນນ້ອຍໆໃດ໋ ຫຼາຍ. ດີກວ່າຊິໄປສະໜັບສະໜູນຜູ້ອື່ນ ເອົາຄົນລາວຂອງພວກເຮົາມາ ເພາະຊື່ສຽງກໍບໍ່ທຳມະດາເດ້ ຊື່ສຽງໂດ່ງດັງບໍ່ທຳມະດາເດ້ທຸກຄົນເອີຍ. ດຽວເຮົາມາລຸ້ນເບິ່ງວ່າຫຼັງຈາກທີ່ພໍ່ພູສີວິໄລປະກາດແບບນີ້ໄປແລ້ວ ການງານຢູ່ທາງຝັ່ງລົງຝັ່ງລາວນີ້ຈະມີເພີ່ມຂຶ້ນມາຫຼາຍໜ້ອຍສ່ຳໃດ ເຮົາກໍຕ້ອງມາລຸ້ນກັນເບິ່ງເນາະ. ເຈເບົາລາວກໍຫວັງເລິກໆໃນໃຈວ່າຄົນລາວພວກເຮົາບໍ່ຖິ້ມກັນ ບໍ່ຖິ້ມກັນ. ເພາະຢູ່ຝັ່ງລາວຂອງພວກເຮົາກໍວົງດົນຕີກໍບໍ່ແມ່ນມີນ້ອຍໆໃດ໋ ຫຼາຍ ບໍ່ຕ່ຳກວ່າ 40-50 ວົງນັ້ນແຫຼະ. ມີທັງວົງໃຫຍ່ສ່ຳວົງໝໍລຳໄທ ມີທັງວົງລະດັບກາງເປັນວົງສະຕິງທີ່ໄປຫາກິນຕາມງານຕ່າງໆເນາະ. ແຕ່ວ່າໂດຍສະເພາະຄືຢູ່ໃນເຂດແຂວງນະຄອນຫຼວງວຽງຈັນກັບແຂວງວຽງຈັນນີ້ນະ ມັກຈະເປັນວົງດົນຕີໃຫຍ່ໆສ່ຳວົງໝໍລຳພຸ້ນ ເຂົາຮັບງານ ເອົາລົງຕາມວັດຕາມວາ ຄ້າຍໆຄືປະເທດໄທນີ້ເລີຍເນາະ. ເຜີໆອາດຈະມີເນາະ ວົງໃຫຍ່ໆ ຊຸບເປີສອງສີ ວົງໜຸ່ມໂກສິນ ເຫຼົ່ານີ້ເປັນຕົ້ນເນາະ. ຢາກເຫັນວ່າເຊີນນ້ອງທິດາລາວມາຂຶ້ນເວທີ ໂອ້ຍ ມັນຄົງຈະເປັນພາບບັນຍາກາດແປກຫູແປກຕາເນາະ. ແລ້ວກໍແວດວົງການໝໍລຳ ແວດວົງການດົນຕີລາວເຮົາກໍຈະໄດ້ແຜ່ໄປຮອດ ໃຫ້ພີ່ນ້ອງຝັ່ງໄທໄດ້ເບິ່ງໄດ້ຊົມ ວ່າມັນຈະມີຄວາມແຕກຕ່າງມາກນ້ອຍຂະໜາດໃດ. ທ່ານຜູ້ຊົມເນາະ ກໍຝາກຝັງຄລິບນີ້ເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ພົບກັນໃໝ່ໃນຄລິບໜ້າ. ນອນຫຼັບຝັນດີ. ສະບາຍດີ.